ອຸກໃຈເດ້ ແລ້ວກະຕະຫຼົກໄປພ້ອມທຸກຄົນ. ທຸກມື້ພະຍາຍາມເວົ້າພາສາລາວກັບລູກ ແຕ່ເດັກນ້ອຍທັງສອງຄົນເຂົາລະກວນທຸກຄົນ ເຂົາລະເຮັດທຸກຢ່າງເປັນເລື່ອງຕະຫຼົກໝົດ. ແຕ່ກະເຮົານີ້ແຫຼະຕະຫຼົກ ເປັນເພາະເຮົາແຫຼະຕະຫຼົກ ເພາະວ່າເວລາເດັກນ້ອຍລະເວົ້າແບບສຳນຽງເຂົາທຸກຄົນ. ຕອນນີ້ເດັກນ້ອຍທັງສອງຄົນມີບັນຫາຕົວງໍງູ ເວົ້າບໍ່ໄດ້ ກໍເຂົ້າໃຈຢູ່ ເພາະວ່າສາວຕິກກໍມີບັນຫາຫຼາຍຄຳ ພາສາຝຣັ່ງເສດ. ທຸກໆມື້ທີ່ສອນ ເວລາເວົ້າລະເປັນສຳນຽງເຂົາ ມັນກໍຕະຫຼົກ ຊີ້ນະ ຕະຫຼົກລະມັນກໍໜ້າຮັກຫັ້ນແຫຼະ ຕະຫຼົກສຳລັບເຮົາກໍໜ້າຮັກ ເພາະວ່າລູກເຮົາເນາະ. ຫັ້ນແຫຼະທຸກຄົນ ງໍງົວ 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 ງໍເງືອກ ເວົ້າບໍ່ໄດ້ ຍາກໄດ໋ສຳລັບຝຣັ່ງນະ. ຂະໜາດອັນພໍ່ຂອງເຂົາກໍເວົ້າບໍ່ເປັນນະ ຕົວງໍງູນີ້ ມັນຍາກ ກໍຄືອັນຄົນລາວຫັ້ນແຫຼະທຸກຄົນ ແບບສາວຕິກຕອນນີ້ ພາສາຝຣັ່ງເສດລະຕົວ R ຍາກແທ້ຍາກວ່າ ມັນຕ້ອງເວົ້າຢູ່ໃນຄໍນະທຸກຄົນ ຍາກເດ້. ພາສາຝຣັ່ງເສດກໍຖືວ່າເປັນພາສາໜຶ່ງທີ່ຍາກພໍສົມຄວນ. ຊຸມື້ນີ້ຊິແລກປ່ຽນຄວາມຄິດຄວາມເຫັນກັນ. ທຸກເທື່ອທີ່ສາວຕິກເວົ້າພາສາຝຣັ່ງເສດບໍ່ຖືກ ລູກສາວກໍຊິບອກເລີຍ ມາມາ ເວົ້າບໍ່ຖືກ ຈັ່ງຊັ້ນຈັ່ງຊີ້. ແຕ່ວ່າພາສາລາວລະ ກໍພະຍາຍາມສອນ ຊຸມື້ນີ້ພະຍາຍາມແບບອັນ ມື້ລະ 30 ນາທີ ມື້ລະ 1 ຊົ່ວໂມງ ແຕ່ບໍ່ໄດ້ດອກ ດົນກາຍ ພະຍາຍາມໃຫ້ມັນໄດ້ມື້ລະ 30 ນາທີ ຈັ່ງຊີ້ນະ. ສ່ວນຫຼາຍຊິສອນອັນເວລາເຂົາເລີກໂຮງຮຽນ ຫຼືວ່າກ່ອນຊິໄປໂຮງຮຽນ. ແຕ່ລູກຊາຍລະບໍ່ສົນໃຈທຸກຄົນ ບໍ່ເອົາວ່າຊັ້ນ. ເພິ່ນວ່າ ໂອເຄ ຂ້ອຍເປັນຄົນລາວ ຂ້ອຍເປັນລູກເຄິ່ງລາວກັບຝຣັ່ງຢູ່ ແຕ່ວ່າຕອນນີ້ຂ້ອຍຢູ່ຝຣັ່ງລະ ຂ້ອຍບໍ່ໄດ້ເວົ້າພາສາລາວ ຖ້າຂ້ອຍຮຽນພາສາລາວລະ ໝູ່ຂ້ອຍກໍຊິບໍ່ເຂົ້າໃຈຂ້ອຍ ວ່າຊັ້ນທຸກຄົນ. ລາວລະມີເຫດຜົນຮ້ອຍແປດມາບອກ ເພາະວ່າກໍແຄ່ບໍ່ຢາກຮຽນພາສາລາວ ຈັ່ງຊີ້ນະ. ອໍ ພິລຶກພິໂລ ແຕ່ລູກສາວແທ້ດີ ລູກສາວແບບບາງມື້ກໍຈັບແບບປຶ້ມມັນຢາກຮຽນ ຈັ່ງຊີ້ນະ. ຫັ້ນແຫຼະທຸກຄົນ ເດັກນ້ອຍວຸ່ນວາຍ ແຕ່ກໍໃຫ້ມີຄວາມສຸກ ຄ່ອຍຮຽນໄປ. ຄືວ່າແຫຼະ ສຳຄັນທີ່ສຸດເຂົາເຂົ້າໃຈ ເພາະວ່າຢູ່ບ້ານຈັ່ງຊີ້ ສາວຕິກກໍເວົ້າພາສາລາວກັບລູກນະທຸກຄົນ ເວົ້າພາສາລາວກັບລູກ ຖ້າເຂົາບໍ່ເຂົ້າໃຈ ເຮົາກໍເວົ້າພາສາເຂົາໃສ່ ຈັ່ງຊີ້ນະ. ເພາະວ່າພາສາຝຣັ່ງເສດ ສາວຕິກກໍບໍ່ໄດ້ເພີເຟັກ ບໍ່ໄດ້ສຸດຍອດອີ່ຫຍັງ ກໍຮຽນຕາມເປັນຕາມຕາຍ ພໍໄປວັດໄປວາ. ຊຸມື້ນີ້ດີຂຶ້ນຫຼາຍ ເພາະວ່າມີລູກທັງສອງຄົນຊ່ວຍ. ເຄວິນແທ້ ໂອ້ຍ ເພິ່ນບໍ່ຢາກລືມພາສາລາວ. ຍາມໃດສາວຕິກກໍບອກເວົ້າພາສາຝຣັ່ງເສດກັບຂ້ອຍ ເພິ່ນວ່າ ຂ້ອຍບໍ່ຢາກລືມພາສາລາວ.